ອະ ກູວ່າໃນ ມຶງຍັງບໍ່ຮູ້ແມ່ນ ຖ້າແຍກອອກກັນມັນຈະເປັນສີ່ກັບສອງ ຖ້າສີ່ກັບສອງມາບວກກັນມັນຈະໄດ້ຫົກແມ່ນບໍ່? ພໍເອົາຫົກມາຄູນ 12 ປຶບ ມັນຈະໄດ້ 360 ເອີຍ ບໍ່ແມ່ນ ມັນຈະໄດ້372 ຊຶ່ງແນ່ນອນກູເວົ້າຖືກ ເພາະວ່າກູແມ່ນອັລເບີດ ໄອສະໄຕ ເຖິງມຶງຈະຮູ້ຫຍັງກ່ຽວກັບຄື້ນຊູນາມິອັນກູກຳລັງມາຫັ້ນ ມັນກຳລັງພຸ່ງມາດ້ວຍຄວາມແຮງຂີດຕ່ຳ 365 ແມັດ ແລະ ສຽງຂອງເຮົາທີ່ສູງເຖິງ 15,645 ເຣດາ ຊຶ່ງມັນແຮງຈົນກະທັ່ງເຮັດໃຫ້ຫູມຶງແຕກໄດ້ເລີຍ. ສາມ ຄື້ນສຽງຂອງເຮົາທີ່ກຳລັງພຸ່ງໄປຫາ ປະທະກັບຄື້ນສຽງຂອງຊູນາມິຫັ້ນນີ້ ມັນແຮງຈົນກະທັ່ງເຮັດໃຫ້ຊູນາມິຫັ້ນພັດກັບໄປໄດ້ ແລະ ພໍມັນພັດກັບໄປໄດ້ ແນ່ນອນຄົນເຮົາຈະຕ້ອງສ້າງ AI ເພີ່ມຂຶ້ນມາເພື່ອໃຫ້ມັນປົກປ້ອງເຮົາໄດ້ຈາກຂີດຕ່ຳອັນຕະລາຍ ຊຶ່ງຖ້າມະນຸດເຮົາຕາຍໄປ ມຶງຮູ້ສິ່ງຫຍັງຈະເກີດຂຶ້ນ? ນັ້ນກໍຄືຄວາມຈິບຫາຍກຳລັງຈະມາເຢືອນ. ແລ້ວແນ່ນອນຄວາມຈິບຫາຍຫັ້ນນີ້ມັນກ່ຽວກັບ ຮຽກວ່າອັນ ຄວາມຮູ້ລອບຕົວທີ່ເຮົາຮູ້ນຳ ຖ້າເອົາຄວາມຮູ້ຫັ້ນມາວິເຄາະເບິ່ງດີໆ ມັນຈະກາຍເປັນຄວາມສະຫຼາດທີ່ເຮົາຄິດຢູ່. ນີ້ຄືຈັ່ງອັນກູຄິດຢູ່ນີ້ ຮູ້ບໍ່? ເດ້ ສົມມຸດເດີ ອັນນີ້ສົມມຸດຖ້າ 200 ບວກ 400 ມັນຈະໄດ້ 600 ແມ່ນ ຖ້າແຍກກັນເອົາ ຮຽກວ່າອັນ ຫົກກັບສູນ ເອົາແຍກສອງອັນນີ້ ຖ້າມາບວກກັນນີ້ມັນຈະໄດ້ຫົກຢ່າງດຽວ. ນີ້ແຫຼະ ອັນທີ່ກູບອກ ແລ້ວເອົາຫົກກັນໄປຍົກກຳລັງສອງນີ້ຈະເປັນເຈັດ ທຸຍ ຈະເປັນແປດ ພໍແປດເອົາຍົກກຳລັງສອງມັນຈະໄດ້ເປັນ 10 ພໍ 10 ບວກແປດມັນຈະໄດ້ 12 ທຸຍ 10 ບວກແປດມັນຈະໄດ້ 18 ໂອເນາະ. ຖ້າວ່າຊັ້ນມາເບິ່ງເລື່ອງນີ້ນີ້ ຝາກບອກມັນໄດ້ເດີວ່າ Skibidi Toilet ມັນຢູ່ໃນໂລກນີ້ ແລ້ວສິ່ງທີ່ວ່າຊັ້ນຈະຮູ້ນັ້ນກໍຄື ແມ່ນຫຍັງຂຶ້ນສອງຂາ ລົງສາມຂາ?